ບັດນີ້ພໍເມື່ອສຸລິໂຍຂຶ້ນ ບຸລະພາຟ້າໄມ້ ລົມພັດຕົ້ນດອກໄມ້ ກະຈັນຄູ່ດອກກິ່ນຫອມ ແລເຫັນເມກແລ່ນລ້ອມ ກະເລື່ອນເລື່ອນທົ່ວກາງ ຫາວຕົກເຖິງຄາວຊິເນີນໄພ ດອກພາກວັງວຽງໄວ້ ຊວນເອົານາງມາທີ່ໄທ ພ້ອມບຸດຕາທັງສອງອ່ອນ ໂຄສະສາກຸນສອນ ນາສະໄນໝູ່ມາດອກທັງພ້ອມໂລດລາ ສິ່ງຂອງມວນໝູ່ນີ້ບໍລິຈາກທານໝົດ ບອກແກ່ນາງມາທີ່ແກ້ວ ໃຫ້ກຽມຕົວອຸ້ມລູກຫຼ້າເອີຍ ໃຫ້ນາງອຸ້ມລູກນ້ອຍ ຄືນາງນາດກັນ ສ່ວນວ່າສາລີພາພຽພະອົງເສຍອຸ້ມ ມາທີ່ຝູງໄຟນ້ຳຊົນນະທາ ເຈົ້າອຸກອັ່ງ ດຽວຄືນດັງກະບໍ່ໄດ້ ນ້ຳຕາຍ້ອຍວ່າຍາວລົງ. ໃນຂະນະຄັ້ງນັ້ນ ອົງພະເວດຈຶ່ງກ່າວເວົ້າບອກເລົ່າເມຍຂວັນວ່າ ມາທີ່ເອີຍ ເຈົ້າຈົ່ງອົດສະເດີນ ຢ່າໄດ້ເພີນທາງທ່ຽວ ຊິຕ່ອຍຕຳຕີນຕອງ ຊື່ວ່າທ່ຽວໃນຫ້ອງສົງສານ ປາກກະເຢງນາງເອີຍ ບາບບຸນເປັນຜູ້ແຕ່ງ ປາດຖະໜາກະບໍ່ໄດ້ ອາໄລຫ້ອງລາຊະວັງ ແຕ່ກ່ອນເຮົາຢູ່ຍັງສະເຫວີຍລາດເປັນກະສັດ ດຽວນີ້ເຮົາພອຍພາດໄດ້ພາກວັງວຽງໄວ້ ນາງຢ່າມົວເມົາຢ້ານ ການເດີນທາງຊິຢຸດຢ່ອນ ນາງເອີຍ ໜ້ອຍໜຶ່ງແດດຊິຮ້ອນ ຕີນນ້ອງຊິເປື່ອຍໂພງ. ອົງພະເວດເວົ້າຕໍ່ນ້ອງ ຄ່ອຍໆອ້ອຍປະໂລມຂວັນ ຄາວເມື່ອພອຍວຽງວັງ ໃຫ້ເບິ່ງກັນທໍເລີນ້ອງ ບຸນພະລາພີ່ນຳປອງ ຄົງຊິຄືນນະຄອນເນດ ເຫດມັນເປັນຈັ່ງຊີ້ ໃຫ້ຄອຍສ້າງ ຮວມພີສາຍດານາ ມາທີ່ ນ້ອມ ອີກອັນໜຶ່ງ ຄັນນາງຄຶດຢາກໄດ້ປະສົງໂຊກ ແລະ ຄວາມສຸກ ກະບໍ່ຄວນຕາມຜົວເຈົ້າດຸ່ງເດີນມາປານນີ້ ຊື່ວ່າເຄຍນີ້ກວ້າງປວງປາສາ ມັນເດີນຍາກ ປາກຫາກເວົ້າຢູ່ຈ່ອຍໆ ປາກຫາກເວົ້າຢູ່ຈ່ອຍໆ ສົງສານນ້ອຍໜ້າທະແພງ. ຄັ້ງນັ້ນເປັນລະດູແລ້ງ ໃບໄມ້ດົນສີເຫຼືອງແດງ ດອກຍຸມເອີຍ ຍິນແຕ່ສຽງເດໄລ ຈາກອີຈັນແມງງ່ວງ ໄດ້ຍິນເຂົາຂັນທ່າ ສຽງທອງດັງວິວອນ ຍິນສະອອນໄມ້ມາທີ່ໄທ ເຈົ້າບຸນມອງ ເດືອນສີຟ້າຮ່ຳຮ້ອງ ກະລົມປັ່ນສາຍເຂົ້າ ພັດຕາມເງົາສາຂາ ຊົ່ວປາດຽວກະເລີຍຍ້າຍ ກາຍໄປແລ້ວ ຫຼຽວຄືນຫຼັງມືດຈຸມຄຸມ ເຫັນແຕ່ຟ້າຫໍ່ຫຸ້ມນັ້ນກວມກຸມທົ່ວທະລັງ ເລື່ອນເດືອນຍ້າຍນະພາພາກມີໂຄ ແລເຫັນປະປະຕູສູງ ຕາງາຕາຢູ່ທາງໜ້າ ເຂົ້າສຸວັນນະຄີຣີ ຂ້າມນ້ຳຂອງກະຂໍແຂ່ງ ແດດແຮງເຜົາຄົນແຮງດ່າ ກະລຸນາເຈົ້າລາເລື່ອງ ສອງອ່ອນນ້ອຍກະວົນແນວ ຜົນພາລານາງກັນນາຢູ່ນຸມ ເຈົ້າແອວກິນທັງຈູ ນາອີດູສອງນ້ອຍ ວອນເອົາເວົ້າກັບແມ່ ຝົນເຟືອງໄຟແລມາກຕ້ອງແລແລ້ວແລແອວເອົາ ເຂົ້າຄັ້ງນັ້ນເທພະທອນເຖົ້າ ກະນ້ອມຍົດດົນບັນດານ ມາເທເກັບເອົາຜົນລະປະທານທັງປ້ອນ ຄ່ຳມານອນຢູ່ໃນດາວຫີນ ໜາວເລີຍບໍ່ອຸ່ນ ເອົາຫົວໜູນທ່ອນໄມ້ ເອົາແພຜ້າວ່າແຜ່ນປູ ເດິກມານຳໝອກຍ້ອຍ ຫຳຫົວເທິງໃບຕອງ ສອງກຸມານພ້ອຍຄອງ ແມ່ມາທີ່ໄດ້ຄຽງຂ້າງ ໄດ້ຍິນສຽງເສືອຊ້າງຢູ່ກາງໄພໃນປ່າ ອົງລາຊາພະເວດເຈົ້າບໍ່ມີຢ້ານຍ້ອນໄພ ເພາະມີເທພະທອນໄທມາພິທັກອົງກະສັດ ຊື່ວ່າພອຍໄພສັງໂດດ ບໍ່ມີເຂົ້າມາໃກ້ ພໍອຸໄທແສງຈ້າ ບູລະພາຟ້າໃໝ່ ຫາທິດໃສແຍ້ມຂອບຟ້າມາແລ້ວກະເລົ່າເດີນ ເລີຍເລົ່າຂ້າມແມ່ນ້ຳສາຍໜຶ່ງ ຊົນລະທາຊື່ໂກຕິມະຫານະທີ ກະບໍ່ມີຄຳຮ້ອນ ເຖິງນະຄອນຫຼວງກວ້າງ ນະຄອນໄຊເຈດຕະລາດ ເຖິງເຈຕຸມແມ່ນ້ຳ ກະເລີຍໄດ້ຂັນພັກເຊົາ ໃນຕອນນັ້ນຮ້ອນເຖິງເທົ້າ ເຖິງໂບກຂະລະນີມັດຈຸລຽນ ສາສີກະພັກເຊົາພຽງນັ້ນ ພະອິນບັນດານສະລາໄວ້ ໃນວົງກົດທິມມະເວດ ໂຄມັງພື້ນແຜ່ນຜ້າ ກະມີພ້ອມເຄື່ອງຊົງ ເສັດແລ້ວຂຶ້ນສູ່ຫ້ອງຫໍລາດດາວະດຶງເວດສັນດອນ ເດີນເຖິງແປກພະໄທຊົງຢ້ຽມ ດຽວເຫັນສາລາເຫຼື້ອມມຸງດີ ຂຽນປະກາດເວດສັນດອນ ຮູ້ເລື່ອງກະເລີຍໄດ້ວ່າພັກເຊົາ ແລ້ວຈັ່ງບອກແກ່ເຈົ້ານ້ອຍອ່ອນນາງມາທີ ວ່າມາທີເອີຍ ໂອ້ຍ ຕໍ່ແຕ່ນີ້ພີ່ຊິເປັນດາບົດ ໃຫ້ນາງເປັນດາປະເສນີ ນຸ່ງໂຄມັງຜ້າ ພີ່ຊິສັນຍາໄວ້ ນາງຈຳຈົດຈື່ເດີນາງເດີ ກາມກິເລດກໍເກື້ອນາງນ້ອງໃຫ້ລາເສຍ ເຮົາຊິບຳເພັນສ້າງບາລະມີ ມຸມຟັງເນົາສາລາ ຄົນຫຼັງກະລະກາມບໍ່ຄືເຂົາ ນາງຮັບເອົາໝູ່ແລ້ວ ປະນົມກ່ອນກົ້ມກາບ ສັນຍາຂ້າດາໄພ ນັ້ນໝົດຖ້ວນ ຄຸນສຸອັນດານາ ເທພະອົງ ນ້ອມ ອີກອັນໜຶ່ງເດີນາງເດີ ປົກກະຕິນາງນັ້ນໃຫ້ເຂົ້າປ່າຫາຫົວມັນ ຊວນກັນຫາສາລີ ຝາກພະສາມີໄວ້ ໄປໃນໄພດວງດາວຕາເວັນແດງ ໃຫ້ກັບຕ້າວເດີນາງເດີ ອຸປະຖຳທ່ອນທ້າວ ຢ່າມີໃຫ້ຝືດເຄືອງ ອົດສາລ້ຽງລູກນ້ອຍ ກັບທັງພໍ່ພະລືສີ ຢູ່ມານານຫຼາຍເດືອນ ກະບໍ່ມີດອກຄຳຮ້ອນ ນັບໄດ້ 7 ເດືອນຖ້ອນ ແຕ່ແຮມໄພພາກຖິ່ນ ອົດສາກິນໝາກໄມ້ນັ້ນ ຕ່າງເຂົ້າຢູ່ໄພກັນນີ້ ຢຸດພັກໄວ້ ເອີ້ນວ່າກັນວັນນະພະເວດ 57 ພະຄາຖາເນີ ໝູ່ຍາດພີ່ນ້ອງສັດທາທ່ານ ຄຸນສຸຄົນດານາ ສັດທາຢູ່ ນ້ອງ.